ມາແຕ່ໃສ? ມາແຕ່ຮັບເງິນ. ກິນເຂົ້າປຽກ. ກິນແລ້ວເຂົ້າ? ກິນແລ້ວ. ແປງລົດບໍ່? ແມ່ນເນາະ. ຮະ? ລົດເປັນຫຍັງ? ແປງລົດເລີຍ. ໄປສວນ ໄປຕຳນີ້ຮະ ໄປເຂົ້າເຮືອນ. ໂອ້ຍ ແປງລົດ ລົດ ອ້າຍເຮັດວຽກລົດ. ບໍ່ ມັນໜ້ອຍດຽວຊື່ ຄາວດຽວຫັ້ນ. ໂດຍ ເອົາ ໄປ. ຫຼານສາວຢູ່ໃນ. ໃຫ້ເອົາ ອ້າຍອະນຸ. ຮະ? ບໍ່ມີຫຍັງເດີ. ຂອບໃຈ ບໍ່ເປັນຫຍັງ. ມາຢາມ. ເຂົ້າໄປ ເປື້ອນຢູ່ນີ້. ໄປ ເນາະ. ເອົາເງິນອີ່ຫຍັງ ເງິນເຮັດນັ້ນບໍ່? ເງິນສົມທົບ ດິນບໍ່? ໂດຍ. ເງິນດິນ ຖ້າດິນໂພະຄົບກະຊື້ອັນອື່ນ. ແລ້ວຊິເອົາເຂົ້າອີກບໍ່? ຈັກເທົ່າໃດເອົາເຂົ້າ? 10 ຄັນວ່າຊິເອົາເຂົ້າ ແລ້ວຊິເບິ່ງວ່າໃນ 10 ຄັນພໍດີບໍ່? ຄັນບໍ່ພໍດີກະ ຖ້າເງິນຍັງມີກະ ເບິ່ງເຖິກຊິຕື່ມອີກຈັກຄັນສອງຄັນບໍ່ ລາວວ່າຈັ່ງຊັ້ນ. ໄດ້ຢູ່ດອກ 10 ຄັນ ພໍດີງາມແລ້ວ ຮອດ ພໍດີອອກໄປອີກປະມານ 5 ແມັດ. ໂດຍ ປະມານນັ້ນແຫຼະ. 5 ແມັດກະ ພີ່ນ້ອງເອີຍ ເປີດພາບມາທີ່ບ້ານຫ້ວຍຊາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ມື້ນີ້ເປັນໂອກາດດີພີ່ນ້ອງ ບ່າວຕູນກັບນ້ອງບອງໄດ້ມາເມືອງທ່າແຕງ ເຊິ່ງຢູ່ບ້ານບ່າວນົງ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວຕູນກັບນ້ອງບອງກະຢູ່ນີ້ແຫຼະ ທາງຫຼັງເຮືອນບ່າວນົງ ບ່າວນົງບໍ່ທັນໄດ້ຮູ້ພີ່ນ້ອງເອີຍ. ບ່າວຕູນກັບນ້ອງບອງກະອອກມາແຕ່ກິນເຂົ້າປຽກ ແຕ່ບໍ່ໄດ້ອັບເດດ ບໍ່ໄດ້ຖ່າຍຫຍັງດອກ. ມາກິນເຂົ້າປຽກແລ້ວກະໄປຕະຫຼາດພີ່ນ້ອງ ຊື້ໝາກໄມ້. ນ້ອງບອງຊື້ຫຍັງແດ່ນ້ອງບອງ? ໝາກໄມ້. ໝາກໄມ້. ອັນນີ້ເດ້? ອັນນີ້ບໍ? ຊື້ປາໃຫ້ເອື້ອຍ. ຊື້ປາໃຫ້ເອື້ອຍ ແຕ່ວ່າໃຫ້ບ່າວນົງນັ້ນແມ່ນຊື້ໝາກໄມ້. ໂດຍ. ຕອນນີ້ບ່າວນົງຍັງບໍ່ທັນໄດ້ຮູ້ວ່າເຮົາຊິມາພີ່ນ້ອງເອີຍ ບໍ່ໄດ້ໂທບອກເລີຍ. ດຽວຊິເບິ່ງວ່າບ່າວນົງຊິເຮັດແນວໃດ ເມື່ອເຫັນນ້ອງບອງມາເຮືອນເພິ່ນຄັ້ງແລກ. ຄັ້ງແລກ. ຄັ້ງແລກເລີຍ ຄັ້ງແລກແມ່ນບໍ່? ໂດຍ. ຄັ້ງແລກເລີຍພີ່ນ້ອງເອີຍ. ປາດໂທ້ ເນາະ ແລ້ວຊິເບິ່ງວ່າບ່າວນົງເພິ່ນຊິເຮັດແນວໃດ ກະໄປເບິ່ງນຳກັນເລີຍພີ່ນ້ອງເອີຍ. ເອົາ ຈັບກ້ອງ. ກ້ອງໜ້າບໍ່? ໂດຍ ກ້ອງຫຍັງກໍໄດ້. ໃສ່ໝວກ. ອ້າຍຫັ້ນຊິໄປກ່ອນເລີຍບໍ່? ຂຶ້ນຂີ່ນຳກັນເລີຍ. ໝວກ. ເອົາໝວກ. ຈັບກ້ອງຫັ້ນຊື່ນະ. ເອົ້າ ໃສ່ໜ້ອຍຕິ. ປົດກ່ອນໄດ໋ນີ້. ເອົາ ເອົາ ບໍ່ຮູ້ວ່າບ່າວນົງເພິ່ນເຮັດຫຍັງຢູ່ຕອນນີ້ພີ່ນ້ອງ ໄປເບິ່ງນຳກັນເລີຍ. ຫຼັງຈາກທີ່ເພິ່ນເຫັນເຮົາແລ້ວ ເພິ່ນຊິເຮັດຈັ່ງໃດບາດນີ້? ເອົາ ຖືກ້ອງ. ມາຢາມບ້ານອ້າຍອານົງ. ຄັ້ງແລກເລີຍ. ອ້າຍອານົງເພິ່ນຊິຮູ້ຢູ່ບໍ່? ແມ່ຢູ່ເຮືອນຍັງບໍ່ຮູ້ຕອນນີ້. ນີ້ບໍ່? ໃສ່ກ້ອງອັນນັ້ນ ກ້ອງ. ສະບາຍດີເດີ. ຢູ່ໃສ? ຮະ? ມາໄດ້. ຢູ່ໃສ? ເຮີ້ຍ ຢູ່ນີ້. ສະບາຍດີເດີ. ສະບາຍດີ. ຖ່າຍເລີຍ. ເອົາ ບໍ່ປົດໝວກເລີຍບໍ່? ລືມ. ນັ່ງແປ້ງໂລດ. ລາດ ເຮັດຫຼາຍຢ່າງເລີຍເນາະ. ໂດຍ. ຈັກແປ້ງລົດ ຈັກແກ ມາແຕ່ໃສ? ມາແຕ່ຮັບເງິນ. ກິນເຂົ້າປຽກ. ກິນແລ້ວເຂົ້າ? ກິນແລ້ວ. ແປ້ງລົດບໍ່? ແມ່ນເນາະ. ລົດເປັນຫຍັງ? ແປ້ງລົດເລີຍ. ໄປສວນ ໄປຕຳນີ້ຮະ ໄປເຂົ້າເຮືອນ. ໂອ້ຍ ແປ້ງລົດ ລົດ ອ້າຍເຮັດວຽກລົດ. ບໍ່ ມັນໜ້ອຍດຽວຊື່ ຄາວດຽວຫັ້ນ. ໂດຍ ເອົາ ໄປ. ຫຼານສາວໃຫຍ່. ໃຫ້ ເອົາ ອ້າຍອານຸ. ຮະ? ບໍ່ມີຫຍັງເດີ. ຂອບໃຈ ບໍ່ເປັນຫຍັງ. ມາຢາມ. ເຂົ້າໄປ ເປື້ອນຢູ່ນີ້. ໄປ ເນາະ. ສະບາຍດີເດີ ນ້ອຍເດີ. ສະບາຍດີເດີເອື້ອຍ. ເດີ. ໄປຈະໄດ້ມາຈະໄດ້ ມັນມີຄືຮອດ. ປາດ ໃຫຍ່ໄວເນາະ. ໂອ້ຍ ໃຫຍ່ໄວເນາະ. ກຳລັງເທົ່າໃດ? ກຳລັງຊິໄດ້ທິດໜຶ່ງ 6 ມື້. 6 ມື້ແລ້ວບໍ່ນີ້? ແມ່ນ. ຊິຮອດທິດແລ້ວ. ໄປເອົາເງິນບໍ່? ແອບບໍ່? ໂດຍ. ພໍ່ເພິ່ນແຊັດບອກຢູ່ ແຕ່ວ່າໃຫ້ບ່າວຕູນໄປຊະພີ່ນ້ອງ. ບ່າວຕູນກະຄາວຽກເດ້ ບ່າວນົງ. ໂດຍ. ນັ່ງຕິ ມີບໍ່ຄາຈັບກ້ອງ? ບໍ່ມີ. ຂອງອ້າຍນີ້ເຮັດຫັກແລ້ວ. ເຮັດຫັກແລ້ວຂອງອ້າຍນົງ. ບ່າວຕູນເຮັດຫັກແລ້ວ. ໂດຍ. ໃຈເດີ. ໂດຍ. ຍັງໄງ ຊື້ໃໝ່ ຊື້ໃໝ່ວ່າ. ເຮັດຫັກຕົວນີ້ອີກຈັ່ງໜ້ອຍວ່າ. ໂອເຄ ບາດນີ້ພີ່ນ້ອງ ຈັກເຫັນຈັກບໍ່? ເບິ່ງ ເບິ່ງ ເຫັນບໍ່? ບໍ່ເຫຼືອມບໍ່? ພໍດີ ບໍ່ໄດ້ເຫຼືອມ ພໍດີແລ້ວ. ພໍດີບໍ່? ໄປນັ່ງເບື້ອງນັ້ນ ເອົາ ນັ່ງຢູ່ນີ້ ພໍດີເຫັນເບິດບາດນີ້. ເນາະ ໄດ້ນີ້ ເຮືອນ. ມື້ໃດບ່າວຕຽງຊິມາຮອດ? ຍັງບໍ່ທັນຮູ້. ເພິ່ນບໍ່ໄດ້ໂທຫາບໍ່? ເອົາໂທລະສັບມາ. ໂດຍ ນີ້ແຫຼະເມຍອ້າຍນົງ ເອື້ອຍນ້ອຍເພິ່ນ. ອັນນີ້ແຫຼະຜູ້ທີ່ເຮັດກິນເຮັດຢາກ ຜູ້ອ້າຍມາກິນເຂົ້າຢູ່ເຮືອນຢູ່ຊານ ມີແຕ່ເພິ່ນແຫຼະເຮັດກິນ. ບັດນີ້ເພິ່ນຄາລູກນີ້ ຈັກຜູ້ໃດຊິເຮັດກິນ? ຊື້ເອົາຫັ້ນແຫຼະ. ນີ້ເຮືອນອ້າຍນົງ. ເຮືອນຜູ້ຊ່ວຍເຫຼືອກັບເຮືອນຜູ້ຖືກຊ່ວຍເຫຼືອຕ່າງກັນ. 470,000 ແມ່ນບໍ່? ບຣູ ບຣູກິນີ ບຣູກິລີ ບຣູກິລີ ບຣູກລີນ. ບໍ່ພໍບໍ່? ຊື້ຫຍັງ? ລາວໄປປ່ຽນ ລາວໄປແປງລົດ. 2,775,000. ເອົາ ຄິດວ່າເຖິງ 3 ລ້ານປາຍ. ໄດ້ບໍ່? ເອົາ ພີ່ນ້ອງມາຄຸຍກັນ ມານັ່ງ ມາຫຼິ້ນ ມາຢ້ຽມມາຢາມ ພານ້ອງບອງ ລອງອຸ້ມບໍ່? ມາຫຼິ້ນ ລອງບໍ່? ລອງອຸ້ມບໍ່? ແອບ ແອບ ບໍ່ເປັນ ບໍ່ເຄີຍອຸ້ມເດັກນ້ອຍ. ບໍ່ເຄີຍອຸ້ມເດັກນ້ອຍ ເສັດບາດນີ້ ບາດເປັນລູກເອງ. ເດັກນ້ອຍເກີດໃໝ່ບໍ່ເຄີຍອຸ້ມ. ປ່ຽນສາຍໃໝ່. ມາແລ້ວ ປະມານສອງມື້ສາມມື້ພຸ້ນແຫຼະຊິມາ ເພາະວ່າລາວບໍ່ສະບາຍ ພີ່ນ້ອງເອີຍ ບໍ່ຕຽງ ບໍ່ສະບາຍ ແລ້ວກະມາປະມານ ແຕ່ວ່າອ້າຍຊິຜູກແຂນມື້ວັນຫຍັງ ວັນທິດເນາະ ມື້ນີ້ວັນ ວັນນີ້ວັນສຸກ ເອີ ວັນສຸກ ເສົາ ອາທິດ ຢ້ານລາວມາບໍ່ທັນ. ອາດຈະຜູກແຂນວັນທິດ ເລື່ອນບໍ່? ເອີ ໂທຫາ ໂທຫາລາວ ຜູກແຂນມື້ລາວມາບໍ່? ແຕ່ວ່າເຮົາກໍຈັ່ງໄດ້ເລັ່ງເດ້ເນາະ. ເພາະວ່າຈັ່ງໃດຊິບໍ່ໄດ້ໄປວຽກ ເພາະວ່າຄະລຳເດ້. ຄະລຳບໍ່ ຄັນບໍ່ໄດ້ຜູກແຂນ? ຄຽດ ທາງເພິ່ນຄະລຳ ເຮົາໄປນີ້ໄປ ບໍ່ໄດ້ອອກໄປໃສນະ ຖ້າວ່າເຮົາຜູກຄໍຕໍ່ແຂນແລ້ວຮຽບຮ້ອຍ ຈະໄດ້ອອກບາດນີ້ ແລ້ວກໍເລີຍບໍ່ໄດ້ໄປ ເຮັດຫຍັງບໍ່ໄດ້ເຮັດ ທີ່ເພິ່ນແນວນັ້ນ. ເອົາເງິນອີ່ຫຍັງ ເງິນເຮັດນັ້ນບໍ່? ເງິນສົມທົບ ດິນບໍ່? ໂດຍ. ເງິນດິນ ຖ້າດິນຄົບກະຊື້ອັນອື່ນ. ແລ້ວຊິເອົາເຂົ້າອີກບໍ່? ຈັກເທົ່າໃດເອົາເຂົ້າ? 10 ຄັນວ່າຊິເອົາເຂົ້າ ແລ້ວຊິເບິ່ງວ່າໃນ 10 ຄັນພໍດີບໍ່? ຄັນບໍ່ພໍດີກະ ຖ້າເງິນຍັງມີກະ ບາງເທື່ອຊິຕື່ມອີກຈັກຄັນສອງຄັນບໍ່ ລາວວ່າຈັ່ງຊັ້ນ. ໄດ້ຢູ່ດອກ 10 ຄັນ ພໍດີງາມແລ້ວ ຮອດ ພໍດີອອກໄປອີກປະມານ 5 ແມັດ. ໂດຍ ປະມານນັ້ນແຫຼະ. 5 ແມັດກະ ແຕ່ວ່າເສົາຍັງຊື້ແລ້ວບໍ່? ເສົາຍັງ ຍັງຊິຖົມດິນນີ້ແລ້ວກ່ອນ ແລ້ວຊິເບິ່ງເງິນມັນມີເທົ່າໃດ ແລ້ວກໍຊິຊື້ເສົາມາກ່ອນ. ຊື້ເສົາປູນເອົາ. ເສົາປູນ ປະມານນັ້ນ. ເພາະວ່າເຮົາບໍ່ຮູ້ວ່າອະນາຄົດນີ້ເດ້ ເຮົາໄດ້ຊິໄດ້ເງິນສ່ຳໃດສ່ຳໃດນະ. ໂດຍ. ຊື້ເສົາເຫຼັກຍາກໄດ໋ ບັດນີ້ ຈະບອກ ຄັນໄດ້ຍໍຂຶ້ນແລ້ວ ຄັນເຮົາບໍ່ມີງົບມີເງິນ ມັນຊິເປັນຫຍັງບັດນີ້. ແມ່ນ. ກໍເລີຍວ່າຊື້ເສົາປູນນີ້ດີແຫຼະ ຖ້າເຮົາມີເງິນສ່ຳໃດເຮົາເຮັດສ່ຳນັ້ນກ່ອນ ມີໜ້ອຍເຮັດໜ້ອຍ. ໂດຍ. ເຮັດເທື່ອລະໜ້ອຍ ເທື່ອລະໜ້ອຍເອົາ ພີ່ນ້ອງເອີຍ ກໍດີກັນ. ນີ້ໂທລະສັບກໍປະຢູ່ນີ້ ນີ້ແຫຼະເຮືອນ ງາມ. ເຮັດເອງເດ້ ອ້າຍເຮັດເອງ ເຮັດຜູ້ດຽວ. ເປັນຄັນຊ່າງກໍງາມ ອ້າຍເອງເຮັດເອງບໍ່ງາມ ເພາະບໍ່ເຄີຍເຮັດຈັກເທື່ອເດ້. ນີ້ແຫຼະເນາະ. ໄປເບິ່ງວ່າຊິເຮັດກະເບິ່ງຢູ່ນີ້ແຫຼະ ຈັບໂທລະສັບເບິ່ງ ຈັບໂທລະສັບແລ້ວກໍເບິ່ງໃນໂທລະສັບແລ້ວກໍມາເຮັດ ມັນກໍບໍ່ເປັນ ມຸງບໍ່ເປັນ ມຸງກໍບໍ່ຖືກ ເວລາຝົນຕົກແຮງໆນີ້ກະພະໝົດເດ້ ມຸງບໍ່ຖືກ ຖ້າເຮັດໃສ່ສັງກະສີເອົາຈ້ະ. ຈັກແມັດນະ? ນີ້ບໍ່? ກວ້າງ 6 ຍາວ 7. ກວ້າງ 6 ຍາວ 7. 7 8 ເທິງເຮືອນ ເທິງຄົວ 8 9 ແມັດ 10 ແມັດ. 10 ແມັດເນາະ 6 ຄູນ 10. 6 ຄູນ 10 ບໍ່ໃຫຍ່ເນາະ. ເປັນແບບເຮືອນໃຫຍ່. ເອົາລູກຜູ້ໜຶ່ງຫັ້ນພໍດີ ເອົາຄົນດຽວພໍດີ ແຕ່ວ່າເອົາຜູ້ດຽວກໍບໍ່ຄືອີກແມ່ນບໍ່? ນະ. ສູງສຸດກໍສອງຄົນ ເອົາລູກຄືອ້າຍນີ້ພໍແລ້ວ ສອງຄົນ ເອົາຫຼາຍຄົນກໍລ້ຽງບໍ່ໄດ້ ເຫັນບໍ່? ໂດຍ. ກໍຄືເຮົາເຫັນເຮົາໄປຊ່ອຍຫັ້ນແຫຼະ ເຫັນບໍ່? ຊ່ອຍໝູ່ເວົ້າໝູ່ເປັນນະ ສອນໝູ່ເປັນ ບັດສຸດທ້າຍຕົວເອງເອົາສີ່ຫ້າຄົນລ້ຽງບໍ່ກຸ້ມ ໂອ້ຍ ແມ່ນບໍ່? ເຮົາຊ່ອຍໝູ່ ເຮົາກໍໄປສອນເຂົາເດ້ວ່າ ເອີ ເອົາລູກສ່ຳນີ້ເດີ ສ່ຳນີ້ເດີ ບັດສຸດທ້າຍຕົວເອງວ່າເອົາສີ່ຫ້າຄົນ ຊິໄປວຽກໄປງານບໍ່ເປັນ ແມ່ນບໍ່? ແມ່ນ. ເຮົາກໍເບິ່ງເສດຖະກິດ ພີ່ນ້ອງເອີຍເນາະ ເພາະວ່າເອົາສອງຄົນ ຢາກໃຫ້ມີໝູ່ດວງຕາ ເພາະວ່າເພິ່ນຢູ່ຜູ້ດຽວ ມັນເປັນຄືເຮົາຢູ່ຄົນດຽວ. ໂດຍ ດວງຕາເອວາ ຊື່ດວງຕາເອວາ. ນ້ອງເອວາ. ດວງຕານາງເອວາ FC ເພິ່ນຕັ້ງໃຫ້. ເພາະວ່າອ້າຍກະເວົ້າຫຍັງ ທານຕາວັນເນາະ ແລ້ວກະເອວາ ສອງອັນ ສອງຊື່ ແລ້ວໃຫ້ FC ເລືອກ ເອວາຫຼາຍ ໃຫ້ຍ່ຽວແລ້ວຈັກ. ຮູ້ໃຫ້ແລ້ວບໍ່ສ່ຳນີ້? ໂອ້ຍ ແຕ່ເກີດພຸ້ນແຫຼະເນາະ ນະ ເກີດມາໃຫ້ວາກວາກເລີຍ ເກີດຕອນ 3 ໂມງ 3 ໂມງເຄິ່ງ ມັນກໍໄຫ້ ໄຫ້ແລ້ວກໍຢູ່ໂຮງໝໍຄືນໜຶ່ງ ອ້າຍບໍ່ໄດ້ນອນ. ກັບເອື້ອຍຈະໄຫ້ເລີຍ ເພາະວ່າມັນຊິອືດເດ້ ເພາະອັນເດັກນ້ອຍຊ່ຳນີ້ ເອີ້ນວ່າອີ່ຫຍັງ FC ເພິ່ນວ່າເປັນມະຮິງ ມະຮິງບໍ່ເນາະ ມະຮິງ ມັນຊິບິດເທາະ ເພາະມັນບໍ່ໄດ້ກິນອາຫານເດ້ ກິນແຕ່ເລືອດເພິ່ນຢູ່ໃນ ກິນແຕ່ເລືອດແມ່ເດ້ ເພິ່ນກິນເລືອດແມ່ເພິ່ນວ່າ 9 ເດືອນພຸ້ນ ກິນເລືອດ ພໍກິນອາຫານມາມັນຍ່ອຍມາເນາະ ກໍມີແຕ່ເລືອດເດ້ ໄປຖ່າຍມີແຕ່ເລືອດເດ້ ປະມານ 2-3 ມື້ ແຕ່ດຽວນີ້ໝົດແລ້ວ ມີແຕ່ວ່າກິນນົມແລ້ວມີແຕ່ດົນໆເທື່ອໜຶ່ງຖ່າຍ ເພາະວ່າໝົດເດ້ ຄືໃຜ? ຍັງບໍ່ຮູ້ແລ້ວນີ້ ຄືພໍ່ແລ້ວເບິ່ງຕາມເບິ່ງນີ້ ຊ່ຳນີ້ຍັງບໍ່ຮູ້ດອກ ປະມານເດືອນໜຶ່ງ ເດືອນໜຶ່ງເປັນຮູບເປັນຮ່າງບັດນີ້ ເດືອນໜຶ່ງ 2 ເດືອນ ຊ່ຳນີ້ຍັງບໍ່ທັນຮູ້ ຄິວ ປ້າ ປ່ຽນເງິນ ປ່ຽນເງິນໃຫ້ຂ້ອຍຊອງ ມີເງິນອີກ ໄປຫາເກັບເຫຼັກບໍ່? ຫາເກັບເຫຼັກບໍ່? ບ່າວໂກ້ບໍ່ໄດ້ໄປບໍ່? ບໍ່ ບໍ່ເຫັນ ຮອດໃສແຫຼະ ຫ້ອງນ້ຳ ໄປໂບກມື້ນັ້ນ ແຕ່ໂບກບໍ່ແລ້ວ ແລ້ວກະນ້ອງວ່າ ນ້ອງກໍເລີຍຄິດວ່າ ຄັນເຮົາປະຈັ່ງຊີ້ເລີຍ ມັນກະອີ່ຕົນນ້ອງກໍເລີຍບໍ່ມີຫ້ອງນ້ຳໃຊ້ນະ ກໍເລີຍໄປຕິດປະຕູໃຫ້ ໄປຕິດບານໃຫ້ ໄດ້ ບັດນັ້ນຫັນອອກ ບັດນັ້ນຈຶ່ງຫັນອອກ ບັດອັນເທນະ ກໍ FC ເມັ້ນມາຫຼາຍຢູ່ວ່າ ຄືບໍ່ເທກ່ອນຈຶ່ງໃສ່ບານປະຕູນະ ວ່າເຈົ້າບໍ່ໄດ້ບອກເນາະ ໂດຍ ກໍບອກເພິ່ນ ມັນກະມີລືມເລີຍພີ່ນ້ອງເອີຍ ເວລາເຮົາຫັນໄວ້ກ່ອນ ໃຫ້ນ້ອງຖ່າຍກ່ອນກໍດີກັນ ໂດຍ ອັນນີ້ເຮົາວ່າງແມ່ນບໍ່? ໂດຍ ບ່າວນຸ່ງວ່າງ ເພາະຕອນບ່າວຕຽງຊິລົງມານີ້ ບ່າວນຸ່ງຊິບໍ່ວ່າງດອກ ບໍ່ວ່າງ ບໍ່ວ່າງເບິດສຸຄົນ ວ່າຊິ ບ່າວຕູນ ບ່າວນຸ່ງຊິບໍ່ໄດ້ເຂົ້າໄປ ເຂົ້າໄປຢູ່ຢ້ຽມຢາມຊື່ ໄປຢ້ຽມຢາມ ໄປຢ້ຽມຢາມຄືເຫັນແຫຼະ ຄືນ້ອງບອງເຫັນແຫຼະ ຢ້ຽມຢາມ ຢ້ຽມຢາມແຕ່ລະບ່ອນຫັ້ນ ແຕ່ບໍ່ໄດ້ເຮັດຫຍັງ ແລ້ວບໍ່ ໂດຍ ເພິ່ນກັບແລ້ວ ຈັ່ງວ່າໄດ້ສືບຕໍ່ຫ້ອງນ້ຳກໍເລີຍ ແຕ່ວ່າເຮັດໃຫ້ນ້ອງເພິ່ນໄດ້ຖ່າຍກ່ອນກໍໄດ້ ອັນນີ້ຊ່ຳນ້ອງເພິ່ນໄດ້ຖ່າຍ ນ້ອງໄປປະກອບ ກ່ອນ ອາບນ້ຳຢູ່ນອກກໍບໍ່ເປັນຫຍັງດອກ ແຕ່ວ່າໃນບ່ອນຖ່າຍ ມັນຊິຍາກບ່ອນຊິໄປຊິມາ ຕ້ອງໄດ້ແລ່ນເຂົ້າປ່າອີກ ບາງທີແລ່ນຊິເຂົ້າຫ້ອງນ້ຳໝູ່ເລີຍຕະຫຼອດບໍ່ໄດ້ເນາະ ໂດຍ ເກງໃຈເຂົາຫັ້ນແຫຼະ ແຕ່ວ່າໃຜຜິດພາດກະບ່າວນຸ່ງແລ້ວ ມ້າງກ່ອນເນາະ ເຮັດກ່ອນ ກໍໄດ້ແຈ້ງຜູ້ໃຫຍ່ເພິ່ນແລ້ວວ່າຕ້ອງໄດ້ດົນແຫຼະ ເພາະວ່າເປັນທິດເດ້ ນີ້ກໍທິດໜຶ່ງ ແລ້ວກໍຊິເຂົ້າສອງແລ້ວ ຊິເຂົ້າສອງແລ້ວ ປະມານ ບໍ່ໄດ້ເຮັດ 2 ທິດແຫຼະ ຈຶ່ງໄດ້ອອກຈາກບ້ານ ແລ້ວໄດ້ອອກກ່ອນ ອີກ 2 ທິດບໍ່ນີ້? ທິດໜ້າ ທິດໜ້າ ວັນຈັນອັງຄານກໍໄປແລ້ວ ຈັນອັງຄານໄດ້ໄປແລ້ວເນາະ ຈັນອັງຄານກໍໄປແລ້ວ ເພາະວ່າຕອນ 2-3 ມື້ເຮົາກໍໄດ້ເຮັດວຽກ ໄດ້ມີແຕ່ຊັກເຄື່ອງບໍ່ ຕັກນ້ຳບໍ່ນີ້ ຕົ້ມນ້ຳ ຫຼາຍຢ່າງດອກ ຈັ່ງໃດບ່າວຕູນຮູ້ດອກ ແຕ່ວ່າຊົນເຜົ່າບ່າວຕູນວ່າບໍ່ໄດ້ເຮັດເນາະ ບໍ່ ຊົນເຜົ່າບ່າວຕູນນີ້ບໍ່ໄດ້ສູ່ເຮັດ ໃຫ້ຜົວບໍ່ໄດ້ເຮັດ ແມ່ນແຕ່ວ່າເຮັດແນວອື່ນ ເຮັດແນວແບບວ່າທີ່ເຮັດໄດ້ ຄືທາງອ້າຍນີ້ ບໍ່ແລ້ວ ແລ້ວແຕ່ເຮົາດອກ ແລ້ວເຮົາອີ່ຕົນເມຍ ຫຼືວ່າເຮົາບໍ່ຢາກໃຫ້ພໍ່ແມ່ ແມ່ເຖົ້າຈັບບາຍນະ ຫຼືວ່າຍາດຕິພີ່ນ້ອງຈັບ ມັນຊິບາບເວນເຮົາ ເຈົ້າ ເຮົາເອງ ລຸຍເອງ ບໍ່ຢາກໄປຂໍຂະມາເພິ່ນເດ້ ເຮົາຕ້ອງໄດ້ຂໍຂະມານີ້ ໃຫ້ເມຍຂໍຂະມາດີເດ້ ມັນ ໃຫ້ລາວຂໍຂະມາເຮົາດີກວ່າ ສອງຜົວເມຍແມ່ນບໍ່? ບາບເວນເຮົາເດ້ ເຮົາສ້າງເດ້ ບໍ່ແມ່ນວ່າເຮົາໃຫ້ເພິ່ນສ້າງໃຫ້ເພິ່ນມາບາບເວນເຮົາບໍ່ໄດ້ ໃຫ້ເພິ່ນຈັບມັນບາຍ ເວລາເຮົານອນ ຄືອ້າຍເມື່ອຍແຮງ ນອນນະ ນອນແບບບໍ່ຮູ້ເມື່ອເລີຍ ຕຶບ ເລີເລີຍ ເຈົ້າບໍ່? ເຫັນຄົນເຂົ້າມາເອີ້ນປຶບ ອ້າຍຄິດວ່າຜູ້ໃໝ່ເລີຍ ເອື້ອຍຈະຈົນຕື່ນ ອ້າວ ຈະເອີ້ນໃຜ? ຕື່ນພີ່ນ້ອງເອີຍ ແບບເມົາເດ້ ເຮົາບໍ່ໄດ້ນອນ ເຮັດທຸກສິ່ງແຫຼະ ທຸກສິ່ງຢ່າງ ແຕ່ວ່າໂຕຫຼານເຈົ້າຜູ້ກົກຫັ້ນ ອ້າຍບໍ່ໄດ້ເຮັດ ເພາະບໍ່ໄດ້ຈັບໄດ້ບາຍຫຍັງ ເຈົ້າບໍ່ຮູ້ເດ້ ຈັກຊິເຮັດແນວໃດ ເອົາກັນໃໝ່ໆແມ່ນບໍ່? ຄືບ່າວຕູນໃນສົມມຸດນັ້ນ ຖ້າບໍ່ໄດ້ເຫັນເດ້ ກໍບໍ່ຮູ້ແມ່ນບໍ່? ຈັກຊິເຮັດຈັ່ງໃດ ອ້າວ ຈັກຊິໄປຊັກອີ່ຫຍັງຫັ້ນນະ ຊິຈັບອີ່ຫຍັງ ຈັກຊິຕົ້ມອີ່ຫຍັງ ຊິ ຊິສຸມໃຜນັ້ນເຮົາບໍ່ຮູ້. ກໍຜູ້ທີສອງແລ້ວກໍຮູ້ແລ້ວບາດນີ້ ຈັບຕອນນັ້ນຈັບ ເພິ່ນວ່າເອົາໄພສ່ຳນີ້ສ່ຳນີ້ ບາງຄັ້ງຄືຕອນເກີດແລກໆນີ້ ດວງຕານີ້ ອ້າຍສຸມໄພຈົນໂພງ ຈັກຊິສ່ຳໃດ ເຫັນບໍ່? ນີ້ ຫາກັນນອນຕະລຶງເດ້ ຈັກຊິສ່ຳໃດ ຍັດເຂົ້າຍັດເຂົ້າແລ້ວ ຈົນເຕັມ ນອນບໍ່ໄດ້ ແຕ່ວ່ານີ້ FC ເພິ່ນກໍດີເນາະ ດີແນວໜຶ່ງນະ ມີ FC ເດ້ ເພິ່ນກໍບອກວ່າໃສ່ສ່ຳນີ້ກ່ອນ ນີ້ກ່ອນເດ້ ໃສ່ ເອີ້ນວ່າຖ່ານນີ້ ບໍ່ໄດ້ ເອີ້ນວ່າບໍ່ໄດ້ ຄົນກໍບໍ່ຫຼາຍດອກ ມາປະມານໄດ້ບໍ່ 10 ຄົນປະມານ ກິນເຂົ້າກິນໄຟເພິ່ນ. ບ່າວໂກກໍມາເທື່ອດຽວ ມາເທື່ອດຽວ ປະມານໄດ້ຢູ່ 2-3 ຊົ່ວໂມງ. ເພິ່ນມາຢູ່ດົນເນາະ. ດົນເດ້. ເຫັນຢູ່ ເພາະວ່າ ນັ່ງກິນກາເຟ ແລ້ວກະເພິ່ນຖ່າຍຄລິບເດ້ ຖ່າຍຄລິບແລ້ວກໍນັ່ງກິນກາເຟເລົ່າເລື່ອງ ເພາະວ່າມື້ນັ້ນບໍ່ໄດ້ມີໝາກຫຸ່ງນະ ຄືວ່າບ່າວໂກບໍ່ໄດ້ເຂົ້າໄປເດ້ ຢ້ານແຕ່ ຄັນຮູ້ວ່າບ່າວໂກເຂົ້າໄປ ຂ້ອຍບໍ່ໄດ້ເບິ່ງເດ້ ເພາະໂທລະສັບກໍຍັງບໍ່ໄດ້ເບິ່ງ. ເພິ່ນເຂົ້າໄປຢູ່. ຄັນຮູ້ວ່າ ໂອ້ຍ ໃຫ້ບ່າວຕູນເກັບໃຫ້ບ່າວໂກມາດີເດ້ ໝາກຫຸ່ງ ມາແລ້ວພໍດີຕຳ ມື້ນັ້ນບໍ່ໄດ້ກິນຫຍັງ ບ່າວໂກກໍ ເພິ່ນວ່າກິນເຂົ້າແລງກໍບໍ່ໄດ້ກິນຫຍັງ. ເຂົ້າໄປບ້ານນ້ອງກໍໄປນັ່ງລົມເລື່ອງຫັ້ນກໍດົນເຕີບແລ້ວເດ້ ຢູ່ຕໍ່ໜ້າກົກໝາກຫຸ່ງຫັ້ນແຫຼະ ເນາະ ນັ່ງເລົ່າເລື່ອງ. ບໍ່ໄດ້ເບິ່ງຄລິບ ບັດມາແລ້ວ ນ້ອງເມຍວ່າເນາະ ແລ້ວ ເອົ້າ ບ່າວໂກມາ ຂ້ອຍກຳລັງນອນ ລຸກມາກໍໄປຫາເພິ່ນ ກໍເລີຍວ່າເພິ່ນສົ່ງກາເຟໃຫ້ກິນ. ແຕ່ກິນສ່ຳໃດກໍຢ່າອ້າຍ ກິນສອງສາມຈອກກໍຍັງປາງງ່າງນອນ ນອນ ຄັນໄດ້ນອນ ເພາະວ່າຫຼານເຈົ້າຊິສໍ້ຕອນ 12 ໂມງເດ້ 12 ໂມງທ່ຽງຄືນ. ໂດຍ. ສໍ້ເດັກນ້ອຍ ແຕ່ວ່າຄັນວ່າບໍ່ເຈັບທ້ອງ ບໍ່ຖ່າຍຫຍັງກໍບໍ່ເປັນຫຍັງ ແຕ່ເຮົາກໍບໍ່ຮູ້ເນາະ ຢູ່ໃນທ້ອງນີ້ ຈັກເປັນຫຍັງກໍໃຫ້ ຕື່ນບໍ່? ຕື່ນແລ້ວ ຮະ? ຍັງທັນອາບບໍ່? ບໍ່ຈັກນາທີແລ້ວ. ຮະ? ບໍ່ຈັກນາທີ ມັນຊິຍືດຊິຍາວ. ມາແຕ່ພຸ້ນບໍ່? ຖ່າຍໄວ້ພຸ້ນເລີຍ. ຊິເຂົ້າມານີ້. ບໍ່ເປັນຫຍັງດອກ ໄກແລ້ວ ປະມານ 20 ນາທີ. ຍັງປະມານ 20 30 21 ນາທີນະ. ນ້ອງບອງເຄີຍເຂົ້າມາບໍ່ທາງນີ້? ບໍ່. ເທື່ອດຽວນະ? ໂດຍ. ເຄີຍເຂົ້າມາ. ພາມາກໍຕົກໃຈ ອ້າວ ທາງນີ້ບໍ່? ແປກບໍ່? ບາດໄປຢູ່ໃນເມືອງຄືວ່ານັ້ນເນາະ ຄືວ່າມັນໃຫຍ່ເນາະ ບາດມີຊອຍບາດນີ້ແມ່ນບໍ່? ໂດຍ ຄືວ່າຕາມທີ່ນ້ອງຄິດ ມັນເປັນຕາມເສັ້ນທາງ ມີແຕ່ວ່າເຮືອນຫຼັງນັ້ນ ຢູ່ແຖວນີ້ບໍ່ມີແຫຼະ. ກໍນັ້ນແຫຼະ ອ້າຍຕະອິດບໍ່ ຕອນມາລົມເອື້ອຍຈັກເລີຍ ຫ້ວຍຊາຍ ຄືວ່າທ່າແຕງ ຄືວ່າແຖວນັ້ນນະເຈົ້າບໍ່ ນາຍ. ບັດເຂົ້າໄປເພິ່ນໄປເອົາເດ້ ອ້າວ ຄືມາເຂົ້າທາງນີ້ ຄືວ່າເຂົ້າມາທາງນີ້ ບໍ່ຄິດວ່າຫ້ວຍຊາຍຮອດນີ້ຮອດພຸ້ນ ພຸ້ນໄປເລີຍເດ້. ເຂົ້າໄປຮອດໃນພຸ້ນເລີຍ ຮອດພຸ້ນກໍມີເຈົ້າບໍ່ ເປັນຊອຍ ຊອຍໄປເລີຍ ຈົນຮອດພູພຸ້ນເລີຍ. ບ່າວຕູນກໍບັດເມືອກໍໂຄ້ງເມືອເລີຍພຸ້ນເດ້ ດີ ຊົມວິວທາງນັ້ນດີເດ້ດີ. ເມືອເລີຍແຫຼະ. ອ້າວ ຢາກຮູ້ເດ້. ໂດຍ. ໃຜຢາກຮູ້ ທາງນັ້ນກໍເມືອໄດ້ບໍ່? ໄດ້ໝົດນະ ມີຊອຍຫຼາຍຊອຍ ມີເດີໜຶ່ງ ມີໜຶ່ງ ມັນມີເສັ້ນທາງເບື້ອງນັ້ນເດ້ ສາມ ແຕ່ພຸ້ນເສັ້ນທາງ ອອກພຸ້ນ ທາງອອກທາງດ່ານສີຊັງເຈົ້າບໍ່? ມີບ່ອນດ່ານ ບ່ອນອອກ ບ່ອນເຂົາຂາຍລົດໃຫຍ່ຫັ້ນ ອອກທາງນັ້ນກໍໄດ້ເຈົ້າ. ໃຫຍ່ເດ້ ທາງນີ້ກໍ ທາງນີ້ ທາງພຸ້ນອີກກໍຊອຍໃຫຍ່ອີກ ທາງພຸ້ນເຈົ້າບໍ່? ພາເບິ່ງຫ້ວຍນັ້ນ ມີຊອຍອີກ ມັນໃຫຍ່ເດ້. ແລກໆເຮົາຄິດວ່າທ່າແຕງມີແຕ່ສ່ຳນັ້ນເຈົ້າ ຄືກັນ ຄັນຈະບໍ່ເຄີຍເຂົ້າມາເດ້ ວ່າທ່າແຕງສ່ຳນີ້ ບໍ່ໃຫຍ່ແມ່ນບໍ່? ໂດຍ. ແລ້ວເຈົ້າເຂົ້າໄປທາງນີ້ສ່ຳນີ້ ເຈົ້າເຂົ້າໄປລຸ່ມອີກເນາະ ເອີ້ນວ່າຫຍັງ ຄຸ້ມທາງນັ້ນ ການແຮງໃຫຍ່ທາງນັ້ນ ຊອຍຫຼາຍຊອຍ. ອັນນີ້ມັນເປັນເສັ້ນທາງ ທາງແດງ ແຕ່ຍາມຝົນນີ້ເຂົ້າມາຍາກ. ແລ້ວແຫຼະເກັບກາເຟ ມື້ນີ້ແຫຼະເພິ່ນເຂົ້າໄປເກັບມື້ນີ້ ເພາະວ່າມື້ນັ້ນໄປເກັບຂອງແມ່ເຖົ້າພາລົດຕີນ ເກັບໝົດ ນ້ອງມື້ໜຶ່ງ ມື້ນີ້ ມື້ໜຶ່ງແລ້ວກະ ອາບນ້ຳ ຟາດຫົວໃສ່ ແລ້ວກໍລົດເຕັງ ຈົນໄດ້ໄປໂຮງໝໍ. ແຄ່ແນ່ແລ້ວບໍ່? ເຫັນຢູ່ ນ້ອງສາວບໍ່? ແມ່ນ. ເຫັນຢູ່ ເຫັນຢູ່ ສາວນິດເອົາລົງ. ບ່າວຊາຍ ມື້ນີ້ໄປປັ່ນເຂົ້າບໍ່? ບໍ່ປັ່ນ ເພິ່ນວ່າຊິໄປ. ເມື່ອວານນີ້ເຊັດ ນ້ອງກໍເຊັດຫາຢູ່ ປະມານສ່ຳນີ້ ຄ່ຳແລ້ວ ຄ່ຳແລ້ວ. ຕາຍແປ້ງລົດເດ້ ເຈົ້າເຊັດຫາບໍ່ໄດ້ດອກ ໄປດອກ ເຈົ້າຜູ້ດຽວ ເຈົ້າຜູ້ເດ້. ໄປ ໄປຫຼາຍບໍ່ວ່ານະ ແມ່ນບໍ່? ແມ່ນ. ເຮົາລຶ້ງແລ້ວເດ້ ເພິ່ນບໍ່ລຶ້ງ ໄປຢ້ານແບບເມື່ອຍຫຍັງ ໄປກັບບ່າວໂກ ຄືກັນແນ່ ບ່າວໂກໄດ້ຄລິບໜຶ່ງແລ້ວ ແລ້ວບ່າວໂກ ຄືເມື່ອວານນັ້ນແຫຼະ ບ່າວໂກ. ໄດ້ສອງຄລິບແລ້ວ ລາວກໍບໍ່ຢາກໄປອີກ ບັດນີ້ດົນແນ່ເນາະ. ໄດ້ ບ່າວໂກ ພີ່ນ້ອງເອີຍ ເວົ້າລາວ ລາວເບິ່ງເດ້ນີ້ ເບິ່ງແທ້ ຈົ່ມລາວຕະຫຼອດ ຈົ່ມເພິ່ນ ກໍຈົ່ມມັນກໍຖືກແມ່ນບໍ່? ຕາມຄວາມຈິງ ເອົາດົນໆເທື່ອໜຶ່ງ ຄັນບໍ່ຢາກໃຫ້ມັນແລ້ວຫັ້ນແຫຼະ ຄັນວ່າເຈົ້າວ່າງກໍໄປໂບກ. ໂດຍ. ນ້ອງບອງປະສົມ ແລ້ວບໍ່ ເກັບກາເຟຢູ່ເຮືອນ? ຍັງ. ກາເຟນັ້ນກໍບໍ່ແລ້ວຊ້ຳເນາະ. ໂດຍ. ບໍ່ແລ້ວຈັກເທື່ອກາເຟເທົ່ານັ້ນ. ຫາຄົນມາເກັບບໍ່ມີຊ້ຳນາ ໃຜກໍບໍ່ເກັບ ເດ້ ຈ້າງບ້ານນ້ອງບອງ. ໂອ້ຍ ອັນນີ້ແຮ່ງກາເຟຫຼາຍບ້ານ ບ້ານນ້ອງແຮ່ງຫຼາຍກາເຟ. ມີແຕ່ນ້ອງຈ້າງ ນ້ອງປະກາດຈ້າງ 3000 ກີບ ບໍ່ມີໃຜມາ. 5000. 4000. ມີ 4000 ມີຄົນຕິດຕໍ່ມາ ຄູອາຈານໂຮງຮຽນ ມສ. ໂອ້ ຄູອາຈານ ມສ ອີກເຫລອ? ໂດຍ ຄູອາຈານໂຮງຮຽນ ມສ ນີ້ວ່າຊິໄປເກັບມື້ອື່ນ ແຕ່ນ້ອງກໍວ່າກາເຟບໍ່ໄດ້ມາກເດີ ແຕ່ວ່າບໍ່ມີໃຜເກັບປານນັ້ນ ມີແຕ່ແມ່ເກັບ ກໍເລີຍ ແລ້ວກໍຖ່າຍເພິ່ນ ຊິຖ່າຍມື້ອື່ນ ແລ້ວຖ່າຍວ່າຊ່ຳນີ້ແຫຼະນີ້ ຄັນວ່າພໍໃຈມາກໍມາ ອາຈານຈະໄດ້ວ່າ ແຕ່ວ່າລາວໃຫ້ນັກຮຽນບໍ່? ຄູອາຈານເລີຍນັ້ນແຫຼະໄປ. ຄູອາຈານ? ໂດຍ. ປາໂທ້ ແຕ່ນ້ອງເວົ້າແລ້ວ ນ້ອງກາເຟບໍ່ໄດ້ມາກເດີ ຍ້ອນບໍ່ໄດ້ມາກຫັ້ນແຫຼະ ຈຶ່ງແບບວ່າຜູ້ອື່ນບໍ່ໄດ້ມາເກັບຫັ້ນນະ. ແຕ່ໂດຍຄວາມວ່ານ້ອງວ່າຊິຈ້າງ 4000 ຕອນແລກວ່າຊິເຮັດຫຼິ້ນໆ 4000 ນັ້ນ ແຕ່ວ່າຜູ້ໃຫຍ່ເຊັດມາ ຜູ້ໃຫຍ່ເຊັດມາ ກໍເລີຍບໍ່ກ້າປະຕິເສດ ກໍເລີຍວ່າແທ້ເລີຍຊະ ແທ້. ສະຫຼຸບຊະເນາະ. ທຳອິດວ່າເຮັດຫຼິ້ນໆ 4000 ນັ້ນ ເຮັດຫຼິ້ນໆແບບ ຫຶ່ນນີ້ເນາະ ຫຶ່ນແບບບໍ່ມີໃຜມາເກັບຫັ້ນນະ ແບບປະຊົດນັ້ນແຫຼະ ແບບປະຊົດ. ພໍດີຜູ້ໃຫຍ່ເຊັດມາ ຄູອາຈານສອນຢູ່ໂຮງຮຽນນັ້ນ ມສ ແມ່ນອີ່ຫຼີບໍ່ນ້ອງ? ເພິ່ນໂທມາເລີຍ. ຈັກຄົນ? ແມ່ນອີ່ຫຼີ ປະມານຫົກເຈັດຄົນ ພວກອາຈານຈັງ ອາຈານອັນນີ້ແຫຼະ. ໂອ້ ອາຈານຈັງຊິໄປ. ອາຈານຈັງ. ໂດຍ. ບອກວ່າອາຈານຈັງຊິໄປ. ໄປ ພວກອາຈານຈັງຫັ້ນແຫຼະ. ໄປແລ້ວກໍຖ່າຍຄລິບນັ້ນແຫຼະ. ພໍດີ ໄປເດີ ຄລິບເຈີຄລິບເລີຍ. ເຮັດຄລິບນັ້ນເນາະ ຄລິບທ່ອງທ່ຽວນຳແດ່ ດົນຕີນຳແດ່. ໂອເຄ ເອື້ອຍນ້ອຍຊິກັບກ່ອນເດີ ໂດຍ ຊິກັບກ່ອນ ໂດຍ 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 ຊິກັບກ່ອນ ໂດຍ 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 ໂດຍ. ນ້ອງບອງເພິ່ນວ່າຢາກມາອຸ້ມຫຼານ ຊິໄດ້ກັບກ່ອນໄດ໋ນ້ອງ. ໂດຍ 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 ຂອບໃຈທາງບ່າວຕູນ ນ້ອງບອງ ຢ້ຽມຢາມເດີ ມີແຕ່ວັນແຫຼະ ມື້ວັນທິດເຫັນບໍ່? ໂດຍ. ມາ ພານ້ອງມາ. ໂດຍ ວັນທິດຊິໄດ້ມາອີກ. ແຜນແຫຼະ. ໂດຍ ໂດຍ ໂດຍ. ຕາມເຈົ້າ ຄົນລາວຢາກເກີດຕາມຮີດຄອງ. ໂດຍ. ເພາະວ່າເປັນຊົນເຜົ່າເນາະ. ໂດຍ. ຂໍແຂນ ແຕ່ຕະກີ້ຄືບ່າວນີ້ກໍບໍ່ໄດ້ປູກ ລົງແຕ່ໄຟກໍແລ້ວຈອດນະ. ໂດຍ. ບັດດຽວນີ້ມັນເລີ່ມເນາະ ຕະກີ້ວັນເກີດຍັງບໍ່ຮູ້ເພາະໄປເປົ່າເຄັກ ອັນນີ້ເຖົ້ານີ້ຊິເປົ່າ ແມ່ນບໍ່? ເຖົ້າ ເຖົ້າແລ້ວຊິໄດ້ເປົ່າໄດ້ເຄັກ ພີ່ນ້ອງເອີຍ. ໂອເຄ ກັບກ່ອນ. ໂດຍ ໂດຍ. ມັນຊິມືດຊິຄ່ຳແລ້ວ ໂດຍ ຊິໄປສົ່ງນ້ອງໄປເຮືອນ ໂດຍ. ໝວກອັນດຽວເນາະ. ສອງ ສອງ ມີໝວກສອງຢູ່. ຕ່ຳຢູ່ເດ້. ນີ້ໃສ່ໝວກຈ້ະ. ໃຜຂັບລົດ? ນ້ອງແຫຼະ. ຫຼໍ່ເດ້ນະ ລົດບ່າວຕູນກໍບໍ່ມີ ພີ່ນ້ອງເອີຍ. ລົດອັນຄັນດຽວຢູ່ເຮືອນນ້ອງຊາຍ ອັນເອົາໄປໂຮງຮຽນ. ຫຼື ຊື້ໃໝ່ຫັ້ນ ເງິນອອກບໍ່ຈັກຊິຊື້ລົດ ຈັກຊິເຮັດເຮືອນ. ແມ່ນ ໄດ້ເງິນຈັກຊິຊື້ລົດ ຈັກຊິ ລົດກໍແພງເດ້ພີ່ນ້ອງ. ໂອເຄ ເອົາ 30-40 ມີແຕ່ແປ້ງກໍຊື້ກັນຍັງຫຼາຍ. ໂອເຄ ກັບກ່ອນ ເດີ ຂຶ້ນມາ ມາເລີຍ ໄປເລີຍ ກັບກ່ອນໄອ້ນ້ອງ. ໂອເຄ ເຈີກັນວັນທິດ. ໄປເລີຍ ຂອບຄຸນ. ໄປພີ່ນ້ອງເນາະ ເດີນທາງເມືອບ້ານ ບ້ານນີ້ ພານ້ອງໆໄປຢ້ຽມຢາມບ່າວນຸ່ງ ເພິ່ນວ່າເພິ່ນຢາກເບິ່ງເຮືອນບ່າວນຸ່ງ ເພິ່ນວ່າເປັນແນວໃດ ເພາະວ່າບ່າວຕູນມັກເວົ້າເຮືອນບ່າວນຸ່ງ ບ່າວນຸ່ງ ທາງນ້ອງໆເພິ່ນກໍເລີຍວ່າຢາກເບິ່ງຢາກເຫັນວ່າຊັ້ນ ແລ້ວກໍແວະໄປຢ້ຽມຢາມທາງຫຼານນ້ອຍ ກໍຄືນ້ອງເອວາລິນ ລູກສາວຂອງບ່າວນຸ່ງ ລູກສາວຫຼ້າ. ເປັນຈັ່ງໃດ ອຸ້ມລູກສາວບ່າວນຸ່ງມາກິນ ເປັນຈັ່ງໃດນ້ອງບອງ? ດີ ຮູ້ສຶກດີໃຈ. ໂອເຄ ໄປ. ແປັບໜຶ່ງນະ ກ້ອງໜ້າເນາະ. ໂອເຄ ໂອເຄ ພີ່ນ້ອງເອີຍ ໂອເຄ ພີ່ນ້ອງເນາະ ກະຕອນນີ້ໄດ້ອອກມາແຕ່ເຮືອນບ່າວນຸ່ງແລ້ວ ກະນ້ອງບອງກັບບ່າວຕູນກໍຊິໄດ້ເດີນທາງເມືອກ່ອນ ເມືອບ້ານເມືອເຮືອນເມືອຊານກ່ອນ ເປັນຈັ່ງໃດກໍຊິໄດ້ອັບເດດໃຫ້ເບິ່ງ ພີ່ນ້ອງເນາະ. ໂອເຄ ບາຍບາຍ ພໍ້ກັນໃໝ່ ພີ່ນ້ອງເອີຍ ຢູ່ເຮືອນຢູ່ຊານພຸ້ນລະ ໄປ.